ນຂ່າວອອກມາວ່າເຈົ້າໜ້າທີ່ລາວນີ້ຖາມຫາຂ້ອຍເນາະ, ຊອກຫາຂ້ອຍວ່າຂ້ອຍຢູ່ໃສເນາະ. ບໍ່ຕ້ອງຖາມຫາຂ້ອຍດອກເນາະ, ຖາມຫາຄົນຜູ້ທີ່ມັນສໍ້ໂກງປະເທດພຸ້ນ, ຜູ້ທີ່ມັນຄໍຣັບຊັນປະເທດພຸ້ນເນາະ, ໂດຍສະເພາະໂຄງການ BRT ຫັ້ນ, ເງິນເປັນຮ້ອຍລ້ານຫຼຽນເອົາໄປໃສເບິດເນາະ. ອັນສິ່ງທີ່ເຈົ້າຄວນເຮັດເຈົ້າບໍ່ເຮັດ, ເຈົ້າຊິມາຕາມຫາຂ້ອຍເຮັດຫຍັງ? ຂ້ອຍຢູ່ໄທພີ້ເນາະ, ມັນຍາກເນາະ, ບໍ່ຕ້ອງມາຕາມຫາຂ້ອຍ. ເອົາບັນຫາລະດັບຊາດ, ເອົາບັນຫາທີ່ມີຜົນກະທົບຕໍ່ປະເທດພຸ້ນເນາະ. ກົດໝາຍມີໄວ້ເພື່ອຫຍັງ? ຈັບກຸມທຳໄມ? ພາກັນນັ່ງຢູ່ຊື່ໆ ບໍ່ເຮັດຫຍັງ. ແຕ່ລະມື້ແຕ່ລະເດຫັ້ນ ມີແຕ່ຊິຫາເລື່ອງໃສ່ປະຊາຊົນຕົວເອງເນາະ. ແລ້ວຄົນຈີນ ຄົນຫວຽດ ຄົນທີ່ມັນສໍ້ໂກງປະເທດ, ຄົນທີ່ມັນເຮັດໃຫ້ປະເທດບໍ່ໄປໃສເນາະ, ເຮັດໃຫ້ປະເທດນີ້ບໍ່ກ້າວໜ້າ, ລາຄານ້ຳມັນແພງ, ກັກຕຸນນ້ຳມັນ, ສວຍໂອກາດຂຶ້ນລາຄາ, ບໍ່ຂາຍໃນປ້ຳກໍມາຂາຍນອກປ້ຳໃນລາຄາທີ່ມັນແພງ, ກໍໄປຈັບທຳໄມ? ໄປເຮັດທຳໄມເລື່ອງພວກນີ້ນະ? ເລື່ອງສ່ຳນີ້ບໍ່ຖ້າໃຫ້ບອກເນາະ. ຂ້ອຍກໍບໍ່ເຂົ້າໃຈວ່າເປັນຫຍັງຄືບໍ່ຈັບ ຄືບໍ່ເຮັດ. ກົດໝາຍກໍມີຢູ່ແມ່ນບໍ່? ຫຼືວ່າກົດໝາຍຂອງບ້ານເຮົານີ້ບໍ່ມີບໍ່? ຫຼືວ່າອັນຄຸ້ມຄອງຜູ້ບໍລິໂພກນີ້ມີຢູ່ບໍ່ເນາະ? ການຂຶ້ນລາຄາຕາມລຳພັງໃຈນີ້ຜິດກົດໝາຍເດ້ທຸກຄົນ. ຜິດກົດໝາຍແຮງເນາະ. ເຈົ້າຊິຂຶ້ນລາຄາຫຍັງ ມັນຕ້ອງມີເຫດສົມເຫດສົມຜົນເນາະ, ບໍ່ແມ່ນເອົາປຽບຜູ້ບໍລິໂພກ. ແລ້ວກະໂຄງການລົດເມ BRT ນີ້ ຄົນທີ່ມັນສໍ້ໂກງ ຄົນທີ່ມັນຄໍຣັບຊັນເອົາເງິນໄປນີ້ ຄືເລື່ອງນີ້ມັນຄືງຽບໄປ, ມັນຄືມິດໄປ, ມັນຄືບໍ່ມີແບບມີການຊີ້ແຈງ, ບໍ່ມີແບບວ່າ ຈັບໄດ້ແລ້ວເດີ ຕາມໂຕຜູ້ນັ້ນຜູ້ນີ້ໄດ້ແລ້ວ, ບໍ່ມີເລີຍ, ງຽບຫາຍໄປເລີຍ. ເຮັດຈັ່ງໃດບ້ານເຮົາມັນຊິໄປຕໍ່ໄດ້ເປັນຈັ່ງຊີ້? ມັນບໍ່ມີປະເທດໃດ ຫຼື ໂຄງການໃດເນາະ ທີ່ມັນຊິດີຂຶ້ນ ຫາກວ່າມີການສໍ້ໂກງນີ້ເກີດຂຶ້ນຢູ່ເລື້ອຍໆ ຢູ່ເລື້ອຍໆເນາະ. ເອົາມາເທົ່າໃດມັນກໍບໍ່ເບິດ ບໍ່ພໍ, ເງິນນີ້ເອົາມາເທົ່າໃດມັນກໍບໍ່ພໍ ຖ້າຫາກມີຄົນໂກງເນາະ. ແລ້ວຄົນທີ່ມັນໂກງໄປ ມັນເອົາເງິນໄປເຮັດຫຍັງ? ບັນຊີທະນາຄານເຈົ້າມີບໍ່ເນາະ? ຕິດຕາມການເຄື່ອນໄຫວຂອງບັນຊີທະນາຄານຂອງຄົນທີ່ມັນສໍ້ໂກງໄປຫັ້ນ ມັນບໍ່ໄດ້ຍາກເລີຍເລື່ອງນີ້ ຄັນເຈົ້າຕາມເນາະ. ແຕ່ວ່າບໍ່ພາກັນເຮັດ ຊິມາຕາມໂຕຂ້ອຍ, ໂອ້ຍ ບໍ່ຕ້ອງມາຄິດວ່າຊິຕາມໂຕຂ້ອຍດອກເນາະ. ເອົາບັນຫາທີ່ມັນເກີດຂຶ້ນຢູ່ໃນປະເທດນັ້ນ, ບໍ່ຕ້ອງຊອກຫາຂ້ອຍ, ບໍ່ຕ້ອງຖາມຫາຂ້ອຍເນາະ. ຂ້ອຍເວົ້າຄວາມຈິງທັງນັ້ນ, ແຕ່ສູ່ເຈົ້າຮັບບໍ່ໄດ້ເອງ. ກາບສຳບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງທຸກໆຄົນເດີພີ່ນ້ອງເດີ ທີ່ເຂົ້າມາເບິ່ງຄລິບຂ້ອຍເນາະ. ຄລິບນີ້ຈະມາເວົ້າກ່ຽວກັບບ່າວຂຽວ ຫຼືວ່າບັກຂຽວ ທີ່ຫຼາຍໆຄົນ ທີ່ຄົນລາວເຂົາດ່າລາວຫຼາຍແຮງໃນຕອນນີ້ ກໍຄື ໂອ້ໂຫ ຊິວ່າລາວລົງຄລິບຫຍັງກໍໄປລຸມດ່າລາວເນາະ, ດ່າລາວຈົນວ່າ ລາວໜ້າຈະກັບປະເທດລາວບໍ່ໄດ້ແລ້ວ, ເບິ່ງຊົງຫັ້ນນະ ລາວໜ້າຈະກັບປະເທດລາວບໍ່ໄດ້ແລ້ວ ເນື່ອງຈາກວ່າຕອນນີ້ລາວກໍເວົ້າຫຼາຍເນາະ, ເວົ້າເລື່ອງການເມືອງຫຍັງໂລ ໂອ້ຍ ຫຼາຍແຮງເນາະ, ເວົ້າເຖິງລັດຖະບານລາວເນາະ. ເຊິ່ງຖ້າຜູ້ໃດທີ່ເວົ້າເຖິງລັດຖະບານລາວເນາະພີ່ນ້ອງເນາະ, ຖ້າບໍ່ເສຍຊີວິດ ກໍຢູ່ໃນປະເທດລາວບໍ່ໄດ້ເນາະພີ່ນ້ອງເນາະ. ເຮົາກໍຈະເຫັນຫຼາຍໆຄົນແລ້ວເນາະ, ຢ່າງເຊັ່ນບ່າວໝໍແຄນຫັ້ນກໍເຫັນບໍ່ ເສຍຊີວິດແລ້ວກໍງຽບຫາຍໄປເລີຍເນາະ. ອັນນີ້ກໍ ແຕ່ລາວນີ້ຢູ່ໄທເນາະ, ລາວກໍເລີຍເວົ້າ ຕອນແລກໆລາວກໍເວົ້າປົກກະຕິນະ, ເພາະຊ່ວງຫຼັງໆນີ້ໂດນຄົນລາວໄປດ່າຫຼາຍເນາະ, ດ່າຫຼາຍ ລາວກໍເລີຍສວນກັບແບບວ່າຫຼາຍແຮງເນາະ. ເມື່ອກ່ອນລາວກໍເວົ້າກ່ຽວກັບໄທກັບກຳປູເຈຍເນາະພີ່ນ້ອງເນາະ, ເວົ້າກ່ຽວກັບໄທກັບກຳປູເຈຍ, ແຕ່ຊ່ວງຫຼັງໆລາວກໍ ຄົນລາວໄປດ່າລາວຫັ້ນແຫຼະເນາະ, ຄົນລາວໄປດ່າລາວ ລາວກໍເລີຍບໍ່ພໍໃຈເນາະ, ບໍ່ພໍໃຈໃນເມື່ອອີ່ຫຍັງສັກຢ່າງນີ້ແຫຼະ ຄົງກົດດັນອີ່ຫຍັງສັກຢ່າງເນາະ, ແລ້ວກໍເລີຍແບບວ່າຊັດເລີຍເນາະ. ບັດນີ້ຊັດແລ້ວກໍ ແຕ່ກ່ອນກໍດຣາມາກໍບໍ່ປານໃດເນາະ, ຄົນລາວກໍຮຽກຮ້ອງທີ່ລາວເວົ້າອີ່ຫຍັງກໍກ່ຽວກັບນ້ຳປະປາອີ່ຫຍັງສັກຢ່າງນີ້ແຫຼະເນາະ. ແຕ່ລ່າສຸດລາວກໍມາເວົ້າອີກວ່າ ປະເທດລາວພັດທະນາອີ່ຫຍັງ ພັດທະນາຂີ້ກູນີ້ ປະມານນີ້ແຫຼະເນາະ. ຄົນລາວກໍແຮງເດືອດຂຶ້ນໄປອີກເນາະ. ຕອນນັ້ນລາວກໍຂໍໂທດແລ້ວ ແຕ່ກໍຍັງມີຄົນໄປດ່າລາວເນາະ, ລາວກໍຄືຄົງຈະອົດທົນບໍ່ໄຫວເນາະ, ກໍເລີຍຕ້ອງໄປທ້າໂນ່ນນີ້ນັ້ນເລີຍບັດນີ້ເນາະ, ກໍເລີຍຕ້ອງແບບວ່າ ໃນເມື່ອເຮັດນັ້ນແລ້ວ ກໍຄົນກໍຍັງແບບວ່າມາດ່າເນາະ, ລາວກໍຄືຊິຄິດໄປນີ້ ແຕ່ປານນີ້ກໍຄືດັງແຮງເນາະ ກໍຄືຕອນນີ້ກໍຄືມີແຕ່ທາງຕຳຫຼວດທາງຝັ່ງລາວນີ້ຖາມ ກໍຄືຊື່ ຖາມອິນຟລູເອັນເຊີດັງຈາກຝັ່ງລາວນີ້ແຫຼະ ແຕ່ມາເຮັດງານໃນປະເທດໄທເນາະ ຖາມວ່າຮູ້ຈັກຄົນຊື່ຂຽວບໍ່ ຕຳຫຼວດເນາະ ແລ້ວກໍລາວກໍເອົາໄປຕອບເນາະ ພີ່ນ້ອງເນາະ ທີ່ຕຳຫຼວດໄປ ລາວກໍເລີຍເວົ້າໄປທົ່ວເລີຍບັດນີ້ເນາະ ຖ້າທີ່ຈັບ ທີ່ຕາມຈັບລາວ ລາວບອກໃຫ້ຕາມຈັບພວກທີ່ສໍ້ລາດບັງຫຼວງ ຫຼືວ່າໂກງພຸ້ນເນາະ ບໍ່ຕ້ອງໄປຕາມຫາລາວ ອີ່ຫຍັງປະມານນີ້ເນາະ. ຄົນກໍ ໂອ້ໂຫ ບໍ່ພໍໃຈຫຼາຍແຮງ. ຕອນນີ້ກໍຄືເຮົາໄປເບິ່ງເນາະ ມີທັງຄອມເມັນພີ່ນ້ອງຄົນໄທ ແລ້ວກໍຄອມເມັນພີ່ນ້ອງຄົນລາວເນາະ ໄປຄອມເມັນໃນຊ່ອງລາວ ມີທັງ ສ່ວນຫຼາຍແລ້ວກໍຄືມີແຕ່ຄົນດ່າເນາະ. ຈະເຫັນຄອມເມັນທາງພີ່ນ້ອງຝັ່ງໄທ ເຂົາຈະຊື່ນຊົມລາວນະ ທີ່ກ້າອອກມາເວົ້ານະ ພີ່ນ້ອງນະ ທີ່ກ້າອອກມາເວົ້າ. ແຕ່ຄອມເມັນຄົນລາວສ່ວນຫຼາຍແລ້ວກໍຄືມີແຕ່ດ່າເນາະ ມີແຕ່ດ່າເກືອບ 99 ເປີເຊັນເລີຍແຫຼະ ກໍຄືເນາະ ເທົ່າທີ່ເຮົາເຫັນນະນະ ເທົ່າທີ່ໄປເບິ່ງ ໂອ້ ເນາະ ກໍບໍ່ຮູ້ຊິວ່າຈັ່ງໃດເນາະ ພີ່ນ້ອງເນາະ. ກໍຄືຢູ່ປະເທດລາວເຮົາເນາະ ກໍຄືຫ້າມຕັ້ງຄຳຖາມ ຫ້າມເວົ້າເລື່ອງການເມືອງເນາະ. ຢູ່ແຖວຊົນນະບົດ ແຖວທາງບ້ານຂ້ອຍນີ້ ຈະບໍ່ຄ່ອຍໄດ້ຍິນເລື່ອງເວົ້າແບບການເມືອງນູ້ນນີ້ ຕຳໜິຕິຊົມເນາະ ຫ້າມເລີຍເນາະ ພີ່ນ້ອງ ຈະບໍ່ໄດ້ຍິນເລີຍອີ່ຫຼີເດ້ ຈະບໍ່ໄດ້ຍິນເລີຍທີ່ເວົ້າເລື່ອງເຫດບ້ານການເມືອງອີ່ຫຍັງຕ່າງໆນີ້ນະ ຈະບໍ່ຄ່ອຍໄດ້ຍິນນະ. ແຕກຕ່າງຈາກເຮົາຢູ່ປະເທດໄທເນາະ ພີ່ນ້ອງເນາະ ເຂົາຈະເວົ້າເລື່ອງການເມືອງເນາະ ຜູ້ນັ້ນກໍເວົ້າແບບນັ້ນແບບນີ້ເນາະ ເຂົາກໍຊິເວົ້າເນາະ ພີ່ນ້ອງເນາະ ເຮົາຈະໄດ້ຍິນເນາະ ເຮົາຈະໄດ້ຍິນຄົນໄທເຂົາເວົ້າເລື່ອງການເມືອງ. ແຕ່ວ່າຢູ່ປະເທດລາວເຮົາຈະເວົ້າເລື່ອງການເມືອງ ຫຼືວ່າຈະວິພາກວິຈານທະຫານ ຕຳຫຼວດ ອີ່ຫຍັງກະຢ່າທີ່ກ່ຽວກັບຂ້າລາຊະການເນາະ ພີ່ນ້ອງເນາະ ຈະບໍ່ວິຈານບໍ່ໄດ້ເລີຍເນາະ ພີ່ນ້ອງ. ເຖິງແມ້ເຮົາຈະເຫັນເລື່ອງນັ້ນເປັນເລື່ອງຈິງ ແຕ່ເຮົາກໍເວົ້າບໍ່ໄດ້ເນາະ ພີ່ນ້ອງ. ຖ້າເວົ້າ ເຮົາຈະຢູ່ປະເທດລາວບໍ່ໄດ້ອີ່ຫຼີເດ້. ອັນນີ້ບໍ່ແມ່ນວ່າຊິເວົ້າເດ້ ຂ້ອຍເຫັນຫຼາຍສິ່ງຫຼາຍຢ່າງໃນປະເທດລາວເນາະ ພີ່ນ້ອງເນາະ. ຕຳຫຼວດນີ້ນະ ເຮົາຂີ່ລົດໄປນີ້ ໂອ້ ຄົນລາວ ລົດບໍ່ມີໜັງສົງໜັງສືນະ ຂີ່ໄປນີ້ ຈົກ ຍື່ນເງິນໃຫ້ປຸບ ໄປເລີຍ. ຖ້າເຈົ້າບໍ່ຍື່ນເງິນໃຫ້ກໍຍືດຍາວນູ້ນນີ້ນັ້ນ ເຫັນບໍ່? ຄົນລາວຫຼາຍໆຄົນກໍອອກມາດ່າ ເຫັນບໍ່? ສຸດທ້າຍເປັນຈັ່ງໃດ? ຕ້ອງໄດ້ຍົກມືຂໍໂທດ ຮູ້ເທົ່າບໍ່ເຖິງການ ເຫັນບໍ່? ເຈົ້າຕ້ອງໄດ້ອອກມາຂໍໂທດ ແຕ່ເຈົ້າບໍ່ອອກມາຂໍໂທດ ເຈົ້າກໍໂດນກົດດັນເນາະ ໂດນກົດດັນແນ່ນອນອີ່ຫຼີ. ອັນນີ້ເວົ້າຕາມຄວາມເປັນຈິງເນາະ ພີ່ນ້ອງເນາະ ເວົ້າຕາມຄວາມເປັນຈິງຢູ່ລາວເຮົານະ ຈະວິພາກວິຈານຕຳຫຼວດທະຫານກ່ຽວກັບອີ່ຫຍັງກໍບໍ່ໄດ້ເລີຍເນາະ ບໍ່ໄດ້ເລີຍ. ຄືບ່າວໝໍແຄນຫັ້ນເຫັນບໍ່? ໂອ້ ແຄ່ລາວເວົ້າ ຂ້ອຍກໍບໍ່ໄດ້ຄິດວ່າລາວຊິເສຍຊີວິດເດ້ພີ່ນ້ອງ ບໍ່ໄດ້ຄິດເລີຍເນາະ. ກໍຄືແຄ່ເວົ້າສ່ຳນັ້ນ ແລະກໍແຄ່ແບບເບິ່ງຄົນແບບອີ່ຫຍັງ ລາວແຕ່ງຕົງແຕ່ງຕົວຫັ້ນນະພີ່ນ້ອງ. ແຕ່ກໍບໍ່ໄດ້ວ່າເວົ້າລາວເປັນບ້າອີ່ຫຍັງເດ້ພີ່ນ້ອງ ແຕ່ວ່າມັນອັນນັ້ນນະພີ່ນ້ອງ ຊິເວົ້າຈັ່ງຊີ້ກໍບໍ່ຖືກເນາະ. ກໍຄືລາວແຕ່ງຕົວກັບ ຖ້າຊິເວົ້າຕົງໆ ກໍຄືຄ້າຍໆຄົນບໍ່ເຕັມ ແຕ່ວ່າລາວກໍຄົນເຕັມຢູ່ເນາະ. ຖ້າຄົນບໍ່ເຕັມອີ່ຫຍັງ ຊິເຮັດສື່ໂຊຊຽວ ຊິເຮັດຫຍັງ ຄືຊິເປັນເນາະ ແຕ່ວ່າສະໄຕລາວເຮັດແນວນັ້ນເນາະພີ່ນ້ອງ ກໍເລີຍແບບວ່າເຮັດໃຫ້ລາວນີ້ເສຍຊີວິດເນາະພີ່ນ້ອງເນາະ. ກໍບໍ່ໜ້າຈະເຊື່ອເນາະວ່າຄົນແບບນີ້ກໍ ເຂົາກໍຊິເຮັດໄດ້ລົງຄໍເນາະ. ເຖິງແມ້ອາດຈະຍັງບໍ່ມີລາຍລະອຽດເນາະພີ່ນ້ອງເນາະ ແຕ່ຄົນລາວສ່ວນຫຼາຍແລ້ວ ກໍຄືຈະຄິດໄປທິດທາງດຽວກັນໝົດຫັ້ນແຫຼະເນາະພີ່ນ້ອງເນາະ. ແຕ່ຂ້ອຍກໍບໍ່ຢາກຈະເວົ້າຫຼາຍເນາະ ເພາະວ່າຂ້ອຍຍັງຈະຢາກຢູ່ປະເທດລາວ ເພາະວ່າພໍ່ແມ່ຢູ່ປະເທດລາວນະພີ່ນ້ອງ. ສຳລັບຄົນທີ່ອອກມາເວົ້າກໍຖືວ່າເຂົານີ້ເນາະ ໃຈເກີນຮ້ອຍອີ່ຫຼີ ໃຈເກີນຮ້ອຍ ແລ້ວກໍຕ້ອງຍອມຮັບວ່າເຂົາ ໂອ້ ກ້າອອກມາເວົ້າຫັ້ນນະພີ່ນ້ອງເນາະ ກ້າອອກມາເວົ້າ ຖືວ່າສຸດຍອດເນາະ. ແຕ່ກໍສ່ວນຂ້ອຍແລ້ວບໍ່ຮູ້ຊິເວົ້າຈັ່ງໃດນະພີ່ນ້ອງເນາະ ບໍ່ຮູ້ຊິເວົ້າຈັ່ງໃດ. ຕອນນີ້ຄົນລາວກໍໄປດ່າລາວຫຼາຍ ແຕ່ລ່າສຸດນີ້ໜ້າຈະກັບປະເທດລາວບໍ່ໄດ້ແລ້ວເນາະ ເພາະວ່າຕຳຫຼວດເພິ່ນຕາມແລ້ວເນາະ ຕຳຫຼວດເພິ່ນຕາມຫາ ແລະບາງຄົນກໍໄປແຈ້ງຄວາມຊິຈັບລາວນະ. ໂອ້ ມີທັງຄົນຂົ່ມຂູ່ ມີທັງສາລະພັດຢ່າງເລີຍແຫຼະ ມາທຸກທິດທຸກທາງ ມີທັງຄົນລາວໃນໄທເນາະ ຂົ່ມຂູ່ຢາກຈະຕີລາວ ຢາກຈະຂ້າລາວແລ້ວນະພີ່ນ້ອງເນາະ. ໂອ້ ຫຼາຍແຮງເນາະ ໄປເບິ່ງເນາະ ລາວກໍອອກມາສູ້ກັບນຳ ບາງຄລິບບາງຫຍັງລາວກໍສູ້ກັບເນາະ ລາວກໍບໍ່ຍອມຄືກັນເນາະ. ໂອ້ໂຫ ຖືວ່າ ໂອ້ ກໍບໍ່ຮູ້ວ່າຊິເຮັດ ລາວເຮັດຈັ່ງໃດເນາະ ຈຶ່ງຊິຜ່ານຕອນນີ້ໄປໄດ້ເນາະ. ກໍຄືເຈີບັນຫາ ຖາມວ່າດັງບໍ່? ບາງຄົນກໍເວົ້າວ່າດັງ ດັງ ແຕ່ດັງໃນທາງທີ່ແບບນີ້ ບາງຄົນຫັ້ນນະພີ່ນ້ອງ ເຂົາກໍຊິເວົ້າມັນ ບາງຄົນກໍບອກວ່າອີກບໍ່ດົນ ບັກຮ່າງແຫບ ຫຍັງປະມານນີ້ ກໍບໍ່ຮູ້ດອກມັນໝາຍຄວາມວ່າຫຍັງເນາະພີ່ນ້ອງເນາະ. ໂອ້ໂຫ ບໍ່ຮູ້ ລາວໜ້າຈະກັບປະເທດລາວບໍ່ໄດ້ແລ້ວ ແລະ ໜ້າຈະໄປຢູ່ ຖ້າຢູ່ປະເທດໄທ ຖາມວ່າປອດໄພບໍ່? ແຕ່ຖ້າເຂົາຕາມມາແນ່ນອນ ແຕ່ສ່ວນຫຼາຍແລ້ວຄົນທີ່ເວົ້າເລື່ອງການເມືອງ ເຂົາຈະຢູ່ປະເທດໄທບໍ່ດົນ ແລ້ວເຂົາກໍຊິອອກປະເທດທີສາມໄປເລີຍເນາະພີ່ນ້ອງເນາະ ອອກປະເທດທີສາມໄປເລີຍ ເພາະວ່າຄົນລາວຢູ່ໃນປະເທດໄທກໍຫຼາຍເນາະພີ່ນ້ອງ. ຄົນລາວຢູ່ໃນປະເທດໄທກໍຫຼາຍ ອາດຈະເຈີຄົນລາວທີ່ບໍ່ມັກກໍເປັນໄປໄດ້ເນາະພີ່ນ້ອງ. ລາວອາດຈະໄປປະເທດທີສາມ ຫຼືຊິເປັນຈັ່ງໃດຕໍ່ໄປ ກໍຢ່າລືມຕິດຕາມເບິ່ງນຳກັນເນາະພີ່ນ້ອງ ວ່າລາວຊິເຮັດຈັ່ງໃດຕໍ່ ຫຼືວ່າລາວຊິກັບເນື້ອກັບຕົວ ຫຼືວ່າບໍ່ຢາກເວົ້າເລື່ອງການເມືອງແລ້ວ ຫຼືລາວຊິໄປເຮັດຫຍັງຕໍ່ ເຮົາກໍເບິ່ງນຳວ່າລາວຊິເຮັດຈັ່ງໃດຕໍ່ເນາະ. ເນື່ອງຈາກວ່າຕອນນີ້ທຸກອິນຟລູເອັນເຊີ ບໍ່ວ່າຈະຄົນດັງຄົນບໍ່ດັງຫຍັງເນາະ ເອົາຄລິບລາວໄປເຮັດໄປເວົ້າຈັ່ງຊັ້ນຈັ່ງຊີ້ໝົດເນາະ ເຮັດຫຼາຍແຮງເນາະ ບໍ່ຮູ້ຊິເຮັດຈັ່ງໃດເນາະ. ກໍຄືເບິ່ງຊື່ໆເນາະພີ່ນ້ອງເນາະ ວ່າລາວຊິເຮັດຈັ່ງໃດຕໍ່ໄປເນາະ ກໍເບິ່ງນຳກັນວ່າຊິຢຸດ ຫຼືຊິໄປຕໍ່ເລື້ອຍໆ ກໍເບິ່ງນຳກັນເນາະພີ່ນ້ອງເນາະ. ບາງຄົນກໍກ່າວຫາຜູ້ນັ້ນວ່າຢູ່ເບື້ອງຫຼັງລາວແດ່ ນູ່ນນີ້ນັ້ນຫັ້ນແຫຼະເນາະ. ກໍບໍ່ຢາກເວົ້າຫຼາຍເນາະພີ່ນ້ອງເນາະ. ໂອເຄເນາະ ຖ້າມັກກໍຢ່າລືມກົດໄລ ກົດຊັບສະໄຄຣບ໌ ເພື່ອເປັນກຳລັງໃຈໃຫ້ແດ່ເນາະພີ່ນ້ອງເນາະ. ບາຍບາຍ ຂອບໃຈທຸກໆຄົນເລີຍ ຂອບຄຸນນະຄັບ.